ວາລະທີ 5 ພິຈາລະນາຮັບຮອງການບອກຈ່າຍເງິນປັນຜົນຈາກຜົນການດຳເນີນທຸລະກິດ 6 ເດືອນຕົ້ນປີ. ຜົນການເຄື່ອນໄຫວທຸລະກິດຂອງບໍລິສັດໃນ 6 ເດືອນຕົ້ນປີ 2025 ເຫັນວ່າບໍລິສັດມີກຳໄລຈາກຜົນການດຳເນີນທຸລະກິດເປັນຈຳນວນ 534 ຕື້ກີບ. ອີງຕາມເອກະສານລາຍງານການເງິນແບບລວມ, ເຊິ່ງຜູ້ກວດສອບພາຍນອກໄດ້ມີການທົບທວນແລ້ວ ແລະ ບໍລິສັດໄດ້ເປີດເຜີຍການລາຍງານດັ່ງກ່າວໃນເວັບໄຊຂອງຕະຫຼາດຫຼັກຊັບລາວ ແລະ ເວັບໄຊຂອງບໍລິສັດ. ແຕ່ເນື່ອງຈາກຍັງມີພັນທະໃນການຊຳລະຫຸ້ນກູ້ ແລະ ເງິນກູ້ທີ່ຈະຄົບກຳນົດໃນໄຕມາດ 3 ແລະ ໄຕມາດ 4 ປີ 2025 ສະເໜີຜູ້ຖືຫຸ້ນພິຈາລະນາ ແລະ ຮັບຮອງການບອກຈ່າຍເງິນປັນຜົນຈາກການດຳເນີນທຸລະກິດ 6 ເດືອນຕົ້ນປີ 2025 ແລະ ພິຈາລະນາຮັບຮອງການຈ່າຍເງິນປັນຜົນປີລະຄັ້ງ ຖ້າກໍລະນີບໍລິສັດມີຜົນກຳໄລຈາກການດຳເນີນທຸລະກິດ. ສະພາບໍລິຫານໄດ້ພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ຜູ້ຖືຫຸ້ນພິຈາລະນາຮັບຮອງການບອກຈ່າຍເງິນປັນຜົນຈາກຜົນການດຳເນີນທຸລະກິດ 6 ເດືອນຕົ້ນປີ 2025 ແລະ ຮັບຮອງການອະນຸມັດຈ່າຍເງິນປັນຜົນຈາກສອງຄັ້ງຕໍ່ປີ ເປັນປີລະຄັ້ງ ກໍລະນີບໍລິສັດມີຜົນກຳໄລຈາກການດຳເນີນທຸລະກິດ. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດໄວ້ວ່າ ວາລະນີ້ຕ້ອງຜ່ານມະຕິດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຂໍເຊີນທ່ານປະທານສືບຕໍ່ກອງປະຊຸມ. ເຈົ້າ, ອີກເທື່ອໜຶ່ງເນາະ, ກະຜູ້ຖືຫຸ້ນທ່ານໃດມີຄຳຖາມ ສາມາດຖາມໄດ້ໃນວາລະນີ້. ຖ້າຫາກບໍ່ມີທ່ານໃດມີຄຳຖາມ, ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາຮັບຮອງການບອກຈ່າຍເງິນປັນຜົນຈາກຜົນການດຳເນີນທຸລະກິດ 6 ເດືອນຕົ້ນປີ 2025 ແລະ ພິຈາລະນາຮັບຮອງການຈ່າຍເງິນປັນຜົນປີລະຄັ້ງ ຖ້າກໍລະນີບໍລິສັດມີຜົນກຳໄລຈາກການດຳເນີນທຸລະກິດ. ໃນນີ້ກອງປະຊຸມຈະຕ້ອງລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ສຳລັບບັນດາທ່ານຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມແບບສ່ອງໜ້າ, ຖ້າວ່າທ່ານໃດເນາະບໍ່ເຫັນດີ ກະລຸນາຍົກບັດຂຶ້ນ ເພື່ອໃຫ້ເຈົ້າໜ້າທີ່ພວກເຮົາໄດ້ໄປເກັບບັດຂອງພວກທ່ານ. ສຳລັບທ່ານທີ່ເຂົ້າຮ່ວມກອງປະຊຸມແບບອອນລາຍ ກະລຸນາກົດປຸ່ມເຫັນດີ ຫຼື ບໍ່ເຫັນດີ. ເຈົ້າ, ຂໍເຊີນ. ຂ້າພະເຈົ້າຂໍປະກາດຜົນການນັບຄະແນນສຽງດັ່ງນີ້ເນາະ. ອີກເທື່ອໜຶ່ງ, ວາລະທີ 5 ພວກເຮົາເຫັນດີເທົ່າກັບ 100 ສ່ວນຮ້ອຍ ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມໃນກອງປະຊຸມ. ດັ່ງນັ້ນ, ຂ້າພະເຈົ້າຂໍສະຫຼຸບວ່າກອງປະຊຸມມີມະຕິເປັນເອກະພາບ ຮັບຮອງເອົາການບໍ່ຈ່າຍເງິນປັນຜົນຈາກຜົນການດຳເນີນທຸລະກິດ 6 ເດືອນຕົ້ນປີ ດ້ວຍຄະແນນເທົ່າກັບ 100 ສ່ວນຮ້ອຍຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະເໜີໃຫ້ທ່ານອຳນວຍການໃຫຍ່ສະເໜີວາລະຕໍ່ໄປ.